ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ, ມື້ນີ້ກະມາພົບພໍ້ກັບຊ່ອງສາວກຶມຊີໂນຄືເກົ່າເນາະທຸກຄົນ. ສາວກຶມກະພາມາພະລານເນາະ ເມືອງພະລານໄຊມື້ນີ້ທຸກຄົນ. ມາກັບບ່າວວຽງຄືເກົ່າ, ບ່າວວຽງເພິ່ນພາມາ. ປາດ ພໍ່ແມ່ພີ່ນ້ອງເອີຍ ເພື່ອຊິເຂົ້າມາຫາເພິ່ນໄດ້ກະໄກເຕີບເນາະ, ຂີ່ລົດກະມາແຕ່ເຊໂນກະຊົ່ວໂມງເຄິ່ງພຸ້ນແຫຼະ ເພື່ອຊິເຂົ້າມາເຫັນໝູ່ບ້ານເນາະ ແລ້ວກະມາເຫັນເຮືອນ ພົບເຮືອນເອື້ອຍເພິ່ນເນາະ ທີ່ວ່າທຸກຍາກລຳບາກຂາດເຂີນເນາະທຸກຄົນ. ເບິ່ງເຮືອນເພິ່ນພຸ້ນ ສາວກຶມບໍ່ຮູ້ເນາະ, ສາວກຶມບໍ່ຄິດວ່າອັນນີ້ຊິເປັນເຮືອນເນາະ, ແຕ່ວ່າກະບ່າວວຽງພາເຂົ້າມາຫາເຮືອນເພິ່ນ ກະເລີຍຊິພາເຂົ້າມາສຳພາດເພິ່ນ ໄປຫາເພິ່ນເນາະທຸກຄົນເນາະ. ເອີ ໄປຖາມໂລດ ໄດ້ກະເຮັດ ຖາມມັນຈະຍາວອີກກັນ. ສະບາຍດີ ສະບາຍດີ ສະບາຍດີ. ຂໍອະນຸຍາດຂຶ້ນເທິງເຮືອນນີ້ເດີ. ໂອ້ ເນາະທຸກຄົນ ສັງເກດຄັນໄດເຮືອນເພິ່ນເນາະ, ຄັນໄດເຮືອນເພິ່ນ ເບິ່ງແດ່ ເບິ່ງແດ່. ສາວກຶມກຳລັງຊິຂຶ້ນເມື່ອກີ້ນີ້ ຢ້ານຕົກ ຢ້ານຕົກ. ດຽວຂຶ້ນກ່ອນ. ໂອ້ ລູກເພິ່ນຂຶ້ນ ປີນຂຶ້ນເທິງເຮືອນ. ອີຫຼ້າ ລະວັງຕົກ ຂຶ້ນດີໆ. ໂອ້ ຂໍຂຶ້ນເທິງເຮືອນເດີ ຢ້ານຕົກ ຢ້ານຕົກ. ໂອ້ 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 ຕາຍ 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 ຕາຍ. ໂອ້ ເຮືອນບໍ່ນີ້ຫະ? ເຮືອນ ຕູບ. ຕູບ ຕູບ ມັນຢູ່ຕູບເນາະ. ໂອ້ ຫົວສາວກຶມກະຕຳກັບໝໍ້ເລີຍທຸກຄົນ ເມື່ອກີ້ນີ້ ຂຶ້ນມາກະຕຶ້ງພໍດີເລີຍ. ເບິ່ງຫຼັງຄາເຮືອນເພິ່ນພຸ້ນ. ນີ້ນັ່ງນີ້ລູກ ມານັ່ງ ມານັ່ງໃກ້ແມ່ໄວ້ອີຫຼ້າ. ນີ້ມານັ່ງນະ. ເອີ ທຸກຄົນເບິ່ງເດີ ຂໍອະນຸຍາດເດີ ຖ່າຍ. ອັນນີ້ຈະເປັນທາງຫຼັງບ້ານເພິ່ນເນາະ ເຮືອນຄົວເນາະທຸກຄົນ ເປັນເຮືອນຄົວຂີ້ຕະໄພເນາະ. ໂອ້ ສະບາຍດີອີຫຼ້າ ສະບາຍດີ ສະບາຍດີດູ ສະບາຍດີ ສະບາຍດີດູຫະ. ສະບາຍດີ ເອີ້ນໄວ້ລູກເອີຍ. ເອີ ບໍ່ເປັນຫຍັງ ບໍ່ເປັນຫຍັງ. ອາຍຸຈັກປີແຫຼະ? ອັນນີ້ຮະ 3 ປີ ອັນນີ້ 5 ປີ. 3 ປີກັບ 5 ປີເນາະ. ຈ້າ. ເອື້ອຍຊື່ຫຍັງເນາະ? ຊື່ລ້ຳ. ລ້ຳ. ຈ້າ. ອາຍຸຈັກປີເລີຍເອື້ອຍລ້ຳ? ປະມານ 25 ນີ້ລະ. ເອື້ອຍລ້ຳ 25 ປີບໍ? ອໍ ຕອນນີ້ມີລູກຈັກຄົນລະເອື້ອຍ? ສອງ ສາມ ອັນນີ້ອອກເລີຍ. ເອີ ເອື້ອຍຖືພາບໍ? ຈ້າ. ເອື້ອຍລ້ຳຖືພາເນາະ ສາມ ທາງຜູ້ຢູ່ທາງ ຜົວເອື້ອຍໄປໃສຫະ? ໄປຫາເງິນເອົາ. ຫາເງິນຢູ່ໃສເກາະ? ພຸ້ນລະ ແຕ່ພຸ້ນລະ ບໍ່ໄດ້ມີຄົນຈ້າງກະໄປ. ອໍ ບໍ່ໄດ້ມີຄົນຈ້າງກະໄປ. ຈ້າ ຫາເງິນເອົາລູກ. ເປັນກຳມະກອນບໍ່ເອື້ອຍ? ກຳມະກອນ. ອໍ ເອົາຄືນລູກເຕົ້າ ອັນເອົາຈ້າງກະໄປ ບໍ່ໄດ້ມີຄົນຈ້າງກະໄປ. ອໍ ເອີ ເອື້ອຍເພິ່ນກະເນາະ ຂໍອະນຸຍາດຖາມ ເອື້ອຍເປັນ ເປັນຕາເກີດເອື້ອຍເອີຍ. ຮະ? ເຮົາເປັນຕາເກີດ. ເປັນຫຍັງເກາະ? ເປັນຕາເກີດ. ຈ້າ. ໂອ້ ໄດ້ຜ່າຕັດຢູ່ບໍ່ເອື້ອຍ? ບໍ່ເອີຍ. ໂອ້ ຢ້ານວ່າທາງໂຄງການບໍ່ໄດ້ຜ່າຕັດເນາະ. ບໍ່ເຫັນ ບໍ່ເຫັນເງິນເອີ້ນວ່າໄດ້. ເອື້ອຍຖືພາອີກຜູ້ທີສາມ ເອື້ອຍເປັນຫຍັງຄືບໍ່ກິນຢາຄຸມເນາະ? ບໍ່ມີເງິນຊື້ເດີ. ເອົ້າ ບໍ່ ມັນມີໂຄງການຢູ່ໂຮງໝໍ ເອື້ອຍກໍໄປຖາມຢູ່ອັນສຸກສາລາຫຍັງ ເພິ່ນມີໂຄງການຢູ່ເດີ ເຈົ້າລອງໄປຖາມເບິ່ງ. ຄືກິນຢາສັກຢາຄຸມໃຫ້ລູກຫ່າງຫັ້ນນະເອື້ອຍ. ຖ້າເຮົາບໍ່ມີ ເຮົາກໍບໍ່ເອົາຫຼາຍ ເຮົາຕ້ອງວາງແຜນຫັ້ນນະ ເພາະວ່າເຮົາບໍ່ມີຢູ່ແລ້ວ ເຮົາລູກຫຼາຍຄົນມັນກໍແຮ່ງລຳບາກຫັ້ນນະເອື້ອຍ. ເອີ ກໍໄດ້ ໄດ້ເອື້ອຍລະ. ແມ່ນແຫຼະ ເຮົາກໍບໍ່ຢາກອັນນີ້ປານໃດ. ມັນຜິດພາດລະ ຢາມັນ ຜິດພາດ ບົດຮຽນ ບົດຮຽນລະເອື້ອຍກະ ຄັນນັ້ນກໍເອື້ອຍເຮັດໝັນກໍໄດ້ ເພິ່ນຖາມເພິ່ນເຮັດໝັນເຮັດລູກຫ່າງຫຼືຈັ່ງໃດກໍປຶກສາແພດໝໍເພິ່ນເດີ. ໂດຍ ໂດຍ. ອັນນີ້ອີຫຼ້າຢູ່ຫ້ອງໃດລະ ຮຽນໜັງສືຢູ່ຫ້ອງ? ບໍ່ໄດ້ຮຽນເດີ ບໍ່ໄດ້ຮຽນ ບໍ່ມີເງິນຊື້ເສື້ອຜ້າໃຫ້ເພິ່ນ ບໍ່ມີເງິນເຂົ້ານະ ບໍ່ໄດ້ຮຽນ ວ່າຢາກໃຫ້ເອົາຮຽນກະມັນຍາກ ເສື້ອຜ້າ ເງິນ ມັນເຈັບ ເອົາບໍ່ມີ ເອົາໄປແລ້ວ. ຜູ້ໃຫຍ່ຈັກປີນີ້? ອັນນີ້ຮະ 5 ປີ. ຜູ້ນ້ອຍເດ? 3. 5 ປີກັບ 3 ປີ. ຊື່ຫຍັງກັບຊື່ຫຍັງນີ້ນະ? ຕອງອຳ. ຮະ? ຕອງ ນາງຕອງ. ນາງຕອງ. ຜູ້ທີສອງເດ? ຄຳອອງ ນາງອອງ. ຮະ? ອອງ. ນາງພອງ. ນາງກອງກັບນາງພອງ. ໂອ້ ນະທຸກຄົນ ອັນນີ້ຖືພາຈັກເດືອນລະເອື້ອຍນະ? 4 ເດືອນ. 4 ເດືອນ. ເອື້ອຍເຮັດໄຮ່ເຮັດນາຢູ່ບໍ່? ບໍ່ມີນາເຮັດນະເອື້ອຍເອີຍ ບໍ່ມີນາເຮັດ. ເອົາ ກິນເຂົ້າກິນນ້ຳຢູ່ໃສຊະ? ເອີ ຫາຮັບຈ້າງແມ່ນນີ້ລະ. ຮັບຈ້າງເຮັດຫຍັງນໍ? ບ່ອນໃດເອົາຈ້າງເອົາຄືນລູກເຕົ້າເອົາໄປ ບ່ອນໃດເອົາຈ້າງໃຫ້ທານເອົາໄປ ເອົາໄປໃຫ້ທານ. ຂາຍຖ່ານ ຂາຍຖ່ານກັບເຮັດຫຍັງເກາະ? ຮະ? ຂາຍຖ່ານກັບເຮັດຫຍັງ? ເຮັດຫຍັງ ເອົາມີວຽກໄປກໍໄປ. ຮັບຈ້າງໝູນີ້ນະ ໝູຈ້າງໄປ ໄດ້ເທື່ອເທົ່າໃດ? 50,000 50,000 ເນາະ. 50,000 40,000 ກໍປະມານ 100 ບາດເນາະທຸກຄົນ. ຄືບໍ່ໄປຫາຂໍເຮັດໄຮ່ເຮັດນາແຖວອັນນີ້ບໍ່ມີບໍ່? ບໍ່ມີ ມັນບໍ່ມີລົດບໍ່ມີລາງ. ບໍ່ມີລົດນີ້ນະ ຢ້ານວ່າໄຮ່ນາເພິ່ນຜູ້ໄປທຳງານແລ້ວເຮົາເຮັດນາເພິ່ນຈັ່ງຊີ້ນະ. ບໍ່ມີດິນເຮັດ. ບໍ່ມີດິນເຮັດເນາະ. ຢູ່ໄປ ຢູ່ໄປ ຊື້ເຂົ້າກິໂລກິນ. ຊື້ເຂົ້າກິໂລ ຈຸບເອົາເຈົ້າ ເອົາເຈົ້າ ຈຸບເອົາໜຽວ ເອົາໜຽວ ຈຸບເຂົ້າເຈົ້າ ເອົາເຂົ້າເຈົ້າ. ໂລເທົ່າໃດເອື້ອຍ? ເຂົ້າເຈົ້າ 55 ເອົາໜຽວ 10,000. ເຂົ້າເຈົ້າ 15 ເຂົ້າໜຽວ 10,000. ອໍ ໄດ້ຊື້ເຂົ້າກິໂລກິນທຸກມື້ທຸກເດືອນ? ທຸກເດືອນ. ຍັງຊິເອົາອີກຢູ່ບໍ່ລູກນີ້? ບໍ່ ບໍ່ເອົາຫຍັງ. ອໍ ໄດ້ບາດນີ້ບໍ່ເອົາຫຍັງ ໄດ້ບາດນີ້ຢ່າເລີຍ ເຮັດໝັນເລີຍເນາະ. ຈ້າ. ຜົວເຈົ້າອາຍຸຈັກປີເອື້ອຍ? ຜົວປະມານ 30. 30. ກະບໍ່ເຖົ້າປານໃດເນາະ ໄລ່ກັນ ໄລ່ເລ່ຍກັນ. ບໍ່ເຖົ້າປານໃດ. ຢູ່ທີ່ດິນນີ້ ທີ່ດິນໃຜ? ທີ່ດິນ ທີ່ດິນເພິ່ນຊື້ໃຫ້ຢູ່. ໃຜຊື້ໃຫ້ຢູ່? ເພິ່ນຕັ້ງ ເຮຍເພິ່ນຫັ້ນແຫຼະ ເຮຍຂອງຜົວຫັ້ນແຫຼະ. ຮະ? ເຮຍ ເຮຍ ເຮຍໂອ້ຍ ອັນນີ້ຍັງຢູ່ປາກເຊ. ອໍ ເຂົາຊື້ໃຫ້ຢູ່. ຈ້າ. ເຂົາເຈົ້າໃຫ້ເລີຍບໍ່ ຫຼືຈັ່ງໃດ? ບໍ່ ບໍ່ໃຫ້ ລາວໃຫ້ຢູ່ ນ້ຳກໍລາວຕັ້ງໃຫ້ ເຫັນບໍ່ມີລະເພິ່ນຕັ້ງໃຫ້. ໂອ້ ເບິ່ງນີ້ທຸກຄົນ ອັນນ້ຳກໍເພິ່ນຕັ້ງໃຫ້ເນາະ ແລ້ວກໍດິນກໍ ເພິ່ນໃຫ້ຢູ່ ເພິ່ນໃຫ້ຢູ່ ແຕ່ບໍ່ແມ່ນດິນເອື້ອຍເນາະ. ບໍ່ ບໍ່ແມ່ນ. ເພິ່ນໃຫ້ຢູ່ ອາໄສຢູ່ຂອງເພິ່ນເນາະ ເພິ່ນກໍຍັງບໍ່ມີດິນບໍ່ມີເຮືອນເນາະ. ບໍ່ ແລ້ວເພິ່ນເອົາໃຫ້ນີ້ ບໍ່ໄດ້ອ້ຳນັ້ນ ບໍ່ໄດ້ອ້ຳນຳແມ່ຕູ້ນີ້ວ່າ ເພິ່ນ ໃຫ້ເບິດ. ເພິ່ນເອົາໃຫ້ບໍ່ ເພິ່ນເຝົ້າໃຫ້ເພິ່ນເນາະ. ລ້ຽງແບ້ໃຫ້ເພິ່ນ. ໂອ້ ລ້ຽງແບ້ ທຸກຄົນ ໃຫ້ເພິ່ນລ້ຽງແບ້ ລ້ຽງແບ້ສີ່ໂຕ ລ້ຽງເປັດລ້ຽງໄກ່ເນາະ. ແລ້ວກະເພິ່ນຈ້າງເງິນເດືອນເອື້ອຍຢູ່ບໍ່? ບໍ່ຈ້າງ ບໍ່ໄດ້ຈ້າງ. ບໍ່ໄດ້ຈ້າງ. ບໍ່ໄດ້ຈ້າງເນາະ. ລ້ຽງເອົາແມ່ເພິ່ນ ອັນນັ້ນ ລ້ຽງເພິ່ນກ່ອນໄປ ບໍ່ໄດ້ຈ້າງ. ໂອ້ຍ ບໍ່ມີເນາະທຸກຄົນ ຜູ້ບໍ່ມີກໍບໍ່ມີໃດ. ບໍ່ມີ. ເອື້ອຍຄົນໃນບ້ານນີ້ບໍ່? ຄົນໃນບ້ານນີ້ແຫຼະ ບ້ານຫົວເມືອງນີ້ແຫຼະ. ຜົວເດ້ຊະ? ຜົວຢູ່ເມືອງວິລະ. ເອື້ອຍບໍ່ເຄີຍໄປທຳງານເມືອງໄທບໍ່? ໄປເທື່ອໜຶ່ງ ຕອນໂສດນະໄປ ແຕ່ມັນບໍ່ໄດ້ເງິນໄດ້ຕຳ. ຄືບໍ່ໄດ້? ມັນຕະກີ້ຫັ້ນໄປແຕ່ເດືອນໜຶ່ງ 1,500. ດຽວນີ້ ໂອ້ ໄດ້ລະ ອັນໄປດຽວນີ້ ເດືອນ 2,000 ເນາະ. ຄືບໍ່ໄດ້ ເປັນຫຍັງ? ໄດ້ຢູ່ ເອົາເອງ. ເປັນຫຍັງເກາະ? ກໍເປັນປີແລ້ວ ມາຊື້ເຂົ້າຊື້ນ້ຳ. ເອີ ຊື້ເຂົ້າຊື້ນ້ຳ. ຈ້າ. ມີພີ່ມີນ້ອງຈັກຄົນເອື້ອຍ? ພີ່ນ້ອງມາສອງຄົນ. ສອງຄົນ. ອ້າຍກັບນ້ອງ. ເຈົ້າ ນ້ອງແມ່ ອ້າຍແມ່ ແມ່ນ. ອາໄສຢູ່ດິນເພິ່ນເນາະ. ໂອ້ ອີ່ຫຼ້າກໍບໍ່ເຂົ້າໂຮງຮຽນເນາະ. ເຂົ້າຢູ່ເນາະ. ຢາກເຂົ້າຢູ່ຫາບໍ່ມີ. ບໍ່ມີ. ອາໄສຢູ່ດິນເພິ່ນ ອີ່ຫຍັງຂອງເພິ່ນເນາະ ພໍ່ແມ່ພີ່ນ້ອງເອີຍ ຄົນເຮົາເຮັດໄດ້ຊະ. ພໍ່ແມ່ກໍບໍ່ມີໄຮ່ມີນາໃຫ້ບໍ່? ບໍ່ລະ ບໍ່ມີ ເອີ້ນເຮັດເອົາ. ຂໍເຮັດນຳເຂົາ. ແຕ່ຕົນເພິ່ນເດີ ເພິ່ນກໍບໍ່ຢາກສົມປະກອບປານໃດເນາະ. ບໍ່ສົມປະກອບບໍ່ແມ່ນແນວອື່ນເດ້ພີ່ນ້ອງ ເພິ່ນເປັນແບບແຕ່ເກີດເນາະ ເວົ້າກໍບໍ່ຄ່ອຍແຈ້ງເນາະເອື້ອຍເນາະ. ຍັງໄຄຢູ່ ເພິ່ນຍັງໄດ້ລູກແບບບໍ່ໄດ້ເປັນຄືເພິ່ນ. ໝໍບໍ່ໄດ້ຫ້າມບໍ່ວ່າບໍ່ໃຫ້ມີລູກ? ບໍ່ ເພິ່ນບໍ່ໄດ້ວ່າເລີຍນະ. ຢ້ານລູກເກີດມາແລ້ວເປັນຄືກັນຫັ້ນນະ. ເພິ່ນບໍ່ໄດ້ວ່າເລີຍນະ. ໄປໄດ້ໂຮງໝໍ ບໍ່ເຫັນເພິ່ນວ່າເລີຍນະ ບໍ່ໄດ້ເຫັນເພິ່ນວ່າວ່າແນວນີ້ແນວນັ້ນບໍ່. ໜ້າເສຍໃຈ. ອີ່ຫຼ້າກໍຍັງໄຄຢູ່ ຍັງມີອັນເສື້ອຜ້າໃສ່ຢູ່ເນາະ. ແຕ່ກໍຂາດເຂີນເນາະທຸກຄົນເນາະ. ຜູ້ໃດທີ່ຢາກບໍລິຈາກເສື້ອຜ້າກໍຕິດຕໍ່ຊ່ອງທາງຊາວກຶມເຂົ້າມາໄດ້ເນາະ ທີ່ຢູ່ໄທຢູ່ຫຍັງ ກໍເພາະວ່າເຮົາມີທີ່ຢູ່ຢູ່ເນາະ ຮັບຝາກເຄື່ອງ ເພື່ອເຂົາຈະມາສົ່ງຕໍ່ໃຫ້ນ້ອງໆເນາະທຸກຄົນເນາະ. ຜູ້ເພິ່ນມີແດ່ກໍໃຜຢາກຝາກມາກໍໄດ້ເນາະ ຮັບຝາກເຄື່ອງມາຈາກໄທເນາະທຸກຄົນ ທີ່ຍັງໃສ່ໄດ້ນະ ຍັງໃໝ່ຢູ່ ເພິ່ນຈະມາບໍລິຈາກໃຫ້ນ້ອງເພິ່ນໄດ້ໃສ່ເນາະທຸກຄົນເນາະ. ກະນີ້ແຫຼະທຸກຄົນ ເຮືອນເພິ່ນກະເດ້ ເພິ່ນຢູ່ແບບອ້ອມຮົ້ວເນາະ ແລ້ວກະເຮືອນເພິ່ນກະບໍ່ແມ່ນເຮືອນດອກ ຢູ່ຕູບ ອາໄສຢູ່ຂອງເຈົ້າຂອງເພິ່ນໃຫ້ຢູ່ນີ້ ເຈົ້າຂອງເພິ່ນກໍຢູ່ບ່ອນອື່ນພຸ້ນ ຕູບ ໃຫ້ເບິ່ງຫຼັງຄາ ຫຼັງຄາຕູບເຮືອນເພິ່ນ. ຍາມຝົນຕົກ ຝົນອັນນີ້ມັນບໍ່ຮົ່ວບໍ່ເອື້ອຍ? ຂໍອະນຸຍາດເດີ ຍາມຝົນຕົກມັນບໍ່ຮົ່ວບໍ່ເອື້ອຍ? ຮົ່ວຢູ່. ອັນນີ້ເບິ່ງເນາະ ບໍ່ຮ້າຍເນາະ ອັນນີ້ເອົາ ອັນນີ້ ໂອ້ ຮົ່ວເນາະ ຍາມຝົນຕົກກໍຮົ່ວເນາະທຸກຄົນ. ເພິ່ນຊື້ເຂົ້າກິໂລກິນເນາະທຸກຄົນເນາະ ຫັ້ນເດ້ ເຂົ້າກິໂລ ເຂົ້າໝໍ້ເນາະ. ອໍ ກໍບໍ່ຮົ່ວເນາະ ກໍຢູ່ໄດ້ ແຕ່ກໍລຳບາກ ກໍລຳບາກເນາະທຸກຄົນ. ໄປໄໝ? ເອີ ກະເນາະທຸກຄົນ ຄັນໄດ້ມີຄົນແບບຕິດຕໍ່ເຂົ້າມາຊ່ວຍເຫຼືອເອື້ອຍ ເອື້ອຍກໍຍິນດີເນາະ ເນາະ. ດີໃຈແລ້ວ ອັນເອື້ອຍມາ ດີໃຈ. ເອີ ເຮົາກໍແລ້ວແຕ່ບຸນວາສະໜາຫັ້ນແຫຼະ ກະຄັນແມ່ນຜູ້ໃຫຍ່ໃຈດີ ຜູ້ໃດເຫັນຄລິບ ກະຢາກຊ່ວຍເຫຼືອ ເພິ່ນກໍຕິດຕໍ່ຜ່ານຊ່ອງທາງຊ່ອງເຮົາໄດ້ເນາະ ເພື່ອຈະເປັນສະພານບຸນໃຫ້ເພິ່ນເນາະ. ລູກເພິ່ນກໍເປັນຕາອີ່ຕົນເດ້ທຸກຄົນ ສອງຄົນນີ້ກຳລັງໃຫຍ່ ກຳລັງກິນ ກຳລັງນອນເນາະ. ກໍຈັກຊິວ່າໃດເນາະ ເຮົາກະຊ່ວຍເຫຼືອເທົ່າທີ່ຊ່ວຍເຫຼືອໄດ້ ແລ້ວກະມາຖ່າຍຄລິບ ເພື່ອວ່າຢາກເປັນສະພານບຸນຕໍ່ໆໃຫ້ເພິ່ນເນາະທຸກຄົນເນາະ. ແລ້ວກະມື້ນີ້ກະສາວກຶ້ມກະບໍ່ມີຫຍັງເນາະ ຊື້ມາມ່າປາກະປ໋ອງ ແລ້ວກະຊື້ນ້ຳສົ້ມມາຝາກໃຫ້ນ້ອງໆພຸ້ນນະ. ອ່ະ ອີ່ຫຼ້າ ເຮົາກະຊ່ອຍໄດ້ສ່ຳກຳລັງແຮງເຮົາເນາະ ເພາະວ່າເຮົາກະມີບໍ່ຫຼາຍເນາະ ມີໜ້ອຍກໍຊ່ອຍໜ້ອຍເນາະ ຕາມກຳລັງຂອງເຮົາ ແຕ່ແບ່ງປັນໃຫ້ຄົນອື່ນ ພໍຊ່ວຍເຫຼືອບັນເທົາກັນໄປເນາະທຸກຄົນ. ແລ້ວກະເອື້ອຍກະດູແລສຸຂະພາບເນາະ ເພາະວ່າເອື້ອຍກະຖືພາຢູ່. ເຮັດວຽກໜັກໄດ້ປົກກະຕິບໍ່ນີ້? ໄດ້ເນາະ. ເອີ ບໍ່ໄດ້ເມື່ອຍບໍ່ໄດ້ຫຍັງເນາະ. ຂາຍຖ່ານຂຸດມັນໄດ້ເບິດ. ເອື້ອຍບໍ່ໄດ້ແພ້ທ້ອງເນາະ. ກໍຍັງດີຢູ່ເນາະ. ເອີ ຄົນອັນນີ້ກໍສຸຂະພາບແຂງແຮງກໍໂອເຄຢູ່ເນາະ. ເທວະດາເພິ່ນກໍຍັງເບິ່ງເນາະ ເພິ່ນອີ່ຕົນຊາດ. ອັນນີ້ກໍຄືຊິແຂງແຮງດ້ວຍນະ ມຸມໆນີ້ ບໍ່ຍິ້ມບໍ່ຫົວຈັກດີນີ້. ມັນຊ່ອຍແມ່ ມັນແມ່. ເຮັດຫຍັງ? ຂຸດມັນຊ່ອຍແມ່ຫວາ? ຂຸດມັນຊ່ອຍແມ່. ຄືມາເກັ່ງແທ້ອີ່ຫຼ້າ ຂຸດມັນຊ່ອຍແມ່. ສູ້ໆເດີເອື້ອຍ. ບໍ່ຕ້ອງທໍ້ ເປັນຄົນມີລົມຫາຍໃຈກໍສູ້ຕໍ່ໄປ. ແຕ່ລູກສາວໃຫຍ່ເປັນສາວກໍໄດ້ອາໄສດອກ ມີແຕ່ຜູ້ງາມເພິ່ນປ່ອຍລອຍຢູ່ນີ້ ເຮັດປູລູກປ່ອຍລອຍຢູ່ເນາະ ອີ່ຫຼ້າເນາະ. ເຫັນແລ້ວບໍ່ນີ້ ເອົານ້ຳສົ້ມມາຝາກນີ້ ກັບໝີ່ນີ້ ປາກະປ໋ອງນີ້ເດີ ກິນກັບເຂົ້າ. ຄະແນນມີຜູ້ໃດຢາກຊ່ອຍເຫຼືອເພິ່ນກໍຕິດຕໍ່ຜ່ານມາໄດ້ເນາະທຸກຄົນເນາະ ເຮົາກະຈະເປັນສະພານບຸນໃຫ້ທຸກຄົນເນາະ. ແລ້ວກໍມື້ນີ້ສາວກຶ້ມກໍມາກັບບ່າວວຽງກັບສາວຫຼາຍ ມາໄກເຕີບ ພະລານ ໂອ້ ບໍ່ເຄີຍເຂົ້າມານີ້ຈັກເທື່ອ ທາງກໍບໍ່ຄ່ອຍດີປານໃດນ້ອງກິນ. ຂັບລົດມາກໍບໍ່ໄດ້ເບິ່ງຫົນທາງ ຈະໝໍ້ນ້ຳແຕກບໍ່ຈັກ ຂັບລົດຢ່າງແຮງເລີຍ ບໍ່ໄດ້ວ່າລະວັງ. ກະບ່າວວຽງເພິ່ນເຄີຍມາຖ່າຍເອື້ອຍແລ້ວເທື່ອໜຶ່ງບໍ່? ມີນະ ຫ້າຄົນ ພວກນີ້ນີ້ລະ ຫ້ານີ້ແຫຼະ. ເພິ່ນຍື່ນເງິນໃຫ້ 40 ພັນ. ອໍ ເພິ່ນຍື່ນເງິນໃຫ້ 40 ພັນ ກໍດີໃຈແຫຼະ ມີແຕ່ວ່າຜູ້ໃດຢາກຊ່ອຍເຫຼືອເພິ່ນກໍ ເຫັນໜ້າເພິ່ນດີໃຈແລ້ວ ເຫັນໜ້າເພິ່ນດີໃຈ. ໂດຍ ໂດຍ ໂດຍເນາະທຸກຄົນເນາະ ຜູ້ໃດຢາກຊ່ອຍເຫຼືອເພິ່ນກໍຕິດຕໍ່ຜ່ານຊ່ອງທາງເຮົາໄດ້ເນາະທຸກຄົນເນາະ. ກະສາວກຶ້ມກໍຈະໄດ້ຈົບຄລິບໄປກ່ອນເນາະທຸກຄົນ ແລ້ວກະຂໍໃຫ້ເອື້ອຍເພິ່ນຢູ່ດີມີແຮງເນາະ ຂອບມຸກຂອບໃຈທີ່ໃຫ້ມາ ໄດ້ມາຖ່າຍເພິ່ນເອື້ອຍເນາະມື້ນີ້ ແລ້ວກະສາວກຶ້ມກໍຈະໄດ້ຈົບຄລິບໄປກ່ອນເນາະ. ຂໍໃຫ້ເອື້ອຍຢູ່ດີມີແຮງເດີເອື້ອຍເດີ ແລ້ວກັບນ້ອງໆນຳ ສະບາຍດີເພິ່ນແດ່ ສະບາຍດີທຸກຄົນ ຂອບໃຈທຸກຄົນເນາະທີ່ເຂົ້າມາເບິ່ງຕິດຕາມເນາະ ໃຫ້ເປັນກຳລັງໃຈໃຫ້ເຮົາຕະຫຼອດມາ. ຂໍພະເຈົ້າອວຍພອນເອື້ອຍເດີ ແລະຄອບຄົວເອື້ອຍເດີ. ບາຍບາຍ ໄປກ່ອນ. ເດີທຸກຄົນ ເຮືອນເພິ່ນກໍຊິປະມານນີ້ເນາະ ຕູບຫຼືເຮືອນປະມານນີ້ແຫຼະທຸກຄົນ. ກໍຂອບໃຈເນາະ ສາວກຶ້ມກໍອອກມາຈາກເພິ່ນແລ້ວ ແລ້ວຂອບໃຈທຸກຄົນທີ່ເຂົ້າມາເບິ່ງ ມາຕິດຕາມຊ່ອງສາວກຶ້ມ Channel ຝາກເປັນກຳລັງໃຈໃຫ້ສາວກຶ້ມແດ່ເດີເຈົ້າທຸກຄົນ ຝາກກົດຕິດຕາມ ກົດໄລ ກົດແຊ ເປັນກຳລັງໃຈໃຫ້ແດ່ຈ້າ. ຜິດພາດປະການໃດຂໍອະໄພເນາະທຸກຄົນ ແລ້ວກໍສິ່ງໃດທີ່ສາວກຶ້ມເວົ້າອອກໄປທີ່ມັນບໍ່ຖືກບໍ່ຕ້ອງ ກໍຂໍທຸກຄົນຕິຊົມເຂົ້າມາຄອມເມັນໄດ້ທີ່ຊ່ອງໄດ້ເລີຍເນາະ ເຮົາກໍຈະປັບປຸງແກ້ໄຂເນາະທຸກຄົນ. ກໍສຸດທ້າຍນີ້ສາວກຶ້ມກໍຂອບໃຈທຸກຄົນທີ່ເຂົ້າມາເບິ່ງມາຕິດຕາມ ແລ້ວກໍຈະໄດ້ຈົບຄລິບ ແລະຝາກຄລິບນີ້ໄວ້ໃຫ້ທຸກຄົນ ເປັນກຳລັງໃຈໃຫ້ສາວກຶ້ມນີ້ເດີຈ້າ. ໄປກ່ອນລະຈ້າ ບາຍບາຍ.